ປີດການກໍ່ສ້າງໂຮງແຮມຝຶກອົບຮົມພາກປະຕິບັດການທ່ອງທ່ຽວ ແລະ ການໂຮງແຮມ ຂອງວິທະຍາໄລເຕັກນິກແຂວງວຽງຈັນຫຼັງໃໝ່, ວິທະຍາເຂດວັງວຽງ ແຂວງວຽງຈັນ. ພິທີໄດ້ຈັດຂຶ້ນໃນວັນທີ 24 ມິຖຸນາ 2019 ຢູ່ແຂວງວຽງຈັນ, ໂດຍການເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ກອງສີ ແສງມະນີ, ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ເຈນ ພອລ ເຊເນເຈີ ເອກອັກຄະລັດຖະທູດລຸກຊຳບວກປະຈຳລາວ, ມີຮອງຜູ້ອຳນວຍການການຮ່ວມມື, ຫົວໜ້າຝ່າຍການຈ້າງງານ ແລະ ທັກສະຂອງອົງການສະວິດເພື່ອການພັດທະນາ ແລະ ການຮ່ວມມື, ແຂກທີ່ຖືກເຊີນ, ຄູອາຈານ, ນັກສຶກສາເຂົ້າຮ່ວມ. ອາຄານອະເນກປະສົງຫຼັງນີ້ຈະຖືກນຳໃຊ້ເປັນບ່ອນຝຶກພາກປະຕິບັດໃຫ້ກັບນັກສຶກສາທີ່ເຂົ້າຮຽນຫຼັກສູດການທ່ອງທ່ຽວ ແລະ ການໂຮງແຮມ. ນອກຈາກນີ້ຍັງເປັນໂຮງແຮມຂະໜາດນ້ອຍ, ເປັນອາຄານສາມຊັ້ນ, ມູນຄ່າການກໍ່ສ້າງ 4 ຕື້ກວ່າກີບ, ທີ່ມີຫ້ອງພັກຈຳນວນຫົກຫ້ອງ ໃຫ້ແຂກໄດ້ເຂົ້າມາໃຊ້ບໍລິການ, ພ້ອມທັງເປັນການເປີດໂອກາດໃຫ້ນັກສຶກສາໄດ້ພັດທະນາທັກສະພາກປະຕິບັດຕົວຈິງຂອງພວກເຂົາ ໃນສະພາບແວດລ້ອມວຽກງານການໃຫ້ບໍລິການພາກປະຕິບັດຕົວຈິງ. ການກໍ່ສ້າງ ແລະ ອຸປະກອນຂອງສະຖານທີ່ໂຮງແຮມຝຶກອົບຮົມພາກປະຕິບັດແຫ່ງນີ້ ແມ່ນໜຶ່ງໃນກິດຈະກຳປັບປຸງສະຖານທີ່ຝຶກອົບຮົມ ແລະ ມາດຕະຖານວິທະຍາໄລເຕັກນິກວິຊາຊີບ ແລະ ໂຮງຮຽນເຕັກນິກວິຊາຊີບແບບປະສົມ. ກິດຈະກຳດັ່ງກ່າວແມ່ນຢູ່ພາຍໃຕ້ໂຄງການທັດສະນະສຳລັບວຽກງານທ່ອງທ່ຽວ, ເປັນໂຄງການຮ່ວມມືກັນລະຫວ່າງລັດຖະບານລາວ, ລັດຖະບານລຸກຊຳບວກ ແລະ ລັດຖະບານສະວິດເຊີແລນ, ເຊິ່ງຢູ່ພາຍໃຕ້ການຈັດຕັ້ງປະຕິບັດຂອງກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການລຸກຊຳບວກເພື່ອການຮ່ວມມືພັດທະນາ. ອົງການສະຫະປະຊາຊາດເພື່ອການບໍລິຫານໂຄງການ ເປັນທີ່ປຶກສາເພື່ອຈັດຫາຜູ້ຮັບເໝົາໃນການອອກແບບ, ກໍ່ສ້າງ ແລະ ຕິດຕັ້ງອຸປະກອນເຕັກນິກໃນອາຄານທີ່ກໍ່ສ້າງໃໝ່ ໃຫ້ກາຍເປັນສະຖານທີ່ຝຶກອົບຮົມພາກປະຕິບັດຕົວຈິງ ການທ່ອງທ່ຽວ ແລະ ການໂຮງແຮມທີ່ມີຕາມມາດຕະຖານ, ເປັນບ່ອນຮອງຮັບຂອງນັກສຶກສາພະແນກການທ່ອງທ່ຽວ ແລະ ການໂຮງແຮມຂອງວິທະຍາໄລເຕັກນິກແຂວງວຽງຈັນ ທີ່ຈະໃຊ້ສອນຫຼັກສູດການທ່ອງທ່ຽວ ແລະ ການໂຮງແຮມໃໝ່ ທີ່ໄດ້ຮັບການປັບປຸງໃນສະພາບແວດລ້ອມທີ່ທັນສະໄໝ ແລະ ໄດ້ມາດຕະຖານຂອງພາກພື້ນ. ແຕ່ວ່າຍ້ອນວ່າຄວາມຕ້ອງການຂອງຜູ້ຮຽນຫຼາຍ, ສະນັ້ນທາງລັດຖະບານເຮົາກໍໄດ້ຂໍການຊ່ວຍເຫຼືອຈາກລັດຖະບານຂອງລຸກຊຳບວກ ແລະ ສະວິດເຊີແລນ, ທັງສອງປະເທດໄດ້ມານີ້ ແລະ ຂໍການຊ່ວຍເຫຼືອນັ້ນ ເພິ່ນກໍເຫັນຄວາມສຳຄັນ ກໍເລີຍອະນຸມັດງົບປະມານຈຳນວນໜຶ່ງ ເພື່ອມາສ້າງຕັ້ງອາຄານໜຶ່ງ ເປັນໂຮງແຮມໃຫ້ນັກຮຽນໄດ້ຮຽນໃນພາກຕົວຈິງ ແລະ ກໍສາມາດບໍລິການໃນຕົວຈິງນຳ ໃນມູນຄ່າການກໍ່ສ້າງກໍປະມານເກືອບ 4 ຕື້ກີບ. ພາຍຫຼັງທີ່ໂຄງການນີ້ສຳເລັດ, ເຮົາຈະເພີ່ມຄວາມເຂັ້ມແຂງ, ເພີ່ມຄວາມສາມາດໃຫ້ວິທະຍາໄລເຕັກນິກແຂວງວຽງຈັນ ໃນການຈັດການຮຽນການສອນ, ກໍຄືຝຶກອົບຮົມໃຫ້ລູກຫຼານຂອງພວກເຮົາໄດ້ມີອາຊີບ, ມີວຽກເຮັດງານທຳ ແລະ ມີການບໍລິການທີ່ມີຄຸນນະພາບຢູ່ໃນເຂດທ່ອງທ່ຽວນີ້ ແລະ ກໍຫວັງຢ່າງຍິ່ງວ່າຜ່ານໂຄງການນີ້ ກໍຈະເຮັດໃຫ້ຫຼາຍແຂວງ, ຫຼາຍທ້ອງຖິ່ນ ໄດ້ນຳເອົາເປັນຕົວແບບ ເພື່ອໃນຂົງເຂດອາຊີວະສຶກສາຂອງພວກເຮົາແມ່ນສາມາດໄປຜັນຂະຫຍາຍຢູ່ບັນດາທ້ອງຖິ່ນຕ່າງໆ. ທັງໝົດນີ້ນັກຮຽນຢູ່ໃນສາຂາເມືອງວັງວຽງພວກເຮົານີ້ມີ 400 ປາຍກວ່ານ້ອງ ແລະກະຄູອາຈານທັງໝົດນີ້ປະມານ 25 ທ່ານເນາະ ແລະການຈັດການຮຽນການສອນເລັງໃສ່ສາຂາວິຊາການທ່ອງທ່ຽວ ແລະ ໂຮງແຮມນີ້ເນາະ ແລະແມ່ນພວກເຮົາໄດ້ຈັດການຮຽນການສອນແບບ DCT ແບບຄວບຄູ່ກັບສະຖານປະກອບການ. ສະນັ້ນ ຄວາມສະດວກໃນສາຂາວິຊານີ້ຖືວ່າຢູ່ໃນເມືອງວັງວຽງຂອງພວກເຮົານີ້ ຖືວ່າມີຄວາມສະດວກຫຼາຍ ຍ້ອນວ່າສະຖານປະກອບການນີ້ກໍຖືວ່າໃຫ້ການສະໜັບສະໜູນ ໃຫ້ການລົງຝຶກຫັດຂອງນັກຮຽນ ແລ້ວກໍໃຫ້ການລົງພາກປະຕິບັດຕົວຈິງເນາະ. ທາງໂຄງການລາວ 029 ກໍໃຫ້ທຶນຊ່ວຍເຫຼືອໃນການກໍ່ສ້າງໂຮງແຮມຝຶກເນາະ ຖືວ່າເປັນໂຮງແຮມຝຶກ. ໃນນັ້ນ ໂຮງແຮມຝຶກນີ້ກໍຖືວ່າມີຢູ່ສາມຊັ້ນເນາະ ຖືວ່າໃນນັ້ນກໍມີຫ້ອງນອນນີ້ແມ່ນຫົກຫ້ອງ ແລ້ວກໍມີຫ້ອງປະຊຸມສອງຫ້ອງ ແລ້ວກໍມີຫ້ອງຮຽນພາກທິດສະດີ ແລະ ພາກປະຕິບັດ. ແລະ ໂຮງແຮມດັ່ງກ່າວນີ້ຖືວ່າພວກເຮົາ ໜຶ່ງລະແມ່ນຖືວ່າເຮັດໃຫ້ນັກຮຽນໄດ້ເຮັດຝຶກປະຕິບັດຕົວຈິງຢູ່ກັບທີ່ ແລະ ສອງມາກໍໄດ້ບໍລິການສັງຄົມທາງພາຍນອກ ໃຫ້ໄດ້ມາບໍລິການພັກ ຫຼືວ່າມາຈັດກອງປະຊຸມອື່ນໆເນາະ. ຖືວ່າອັນນີ້ເປັນໂຄງການຊ່ວຍເຫຼືອຂອງລັກເຊມເບີກ ທີ່ເພິ່ນໄດ້ໃຫ້ສະໜັບສະໜູນຈາກວິທະຍາໄລເຕັກນິກແຂວງວຽງຈັນຂອງ ການກໍ່ສ້າງສະຖານທີ່ຝຶກອົບຮົມພາກປະຕິບັດຕົວຈິງທີ່ທັນສະໄໝແຫ່ງນີ້ ຈະເປັນບ່ອນທີ່ສະໜອງການຝຶກອົບຮົມທີ່ດີກວ່າເກົ່າ, ເຊິ່ງຈະເປັນສິ່ງທີ່ຊ່ວຍໃນການປັບປຸງໂອກາດໃນການຈ້າງງານໃຫ້ແກ່ນັກສຶກສາທີ່ຮຽນຈົບ, ໂດຍສະເພາະການເຂົ້າເຖິງນັກສຶກສາສາຍສາມັນບັນດາເຜົ່າ ທີ່ຢູ່ຫ່າງໄກຈາກຕົວເມືອງວັງວຽງ ສາມາດເຂົ້າຮຽນໃນຫຼັກສູດການທ່ອງທ່ຽວ ແລະ ການໂຮງແຮມ, ຫຼັກສູດທີ່ກົງກັບຄວາມຕ້ອງການ ຈະເປັນທ່າແຮງເຮັດໃຫ້ຈຳນວນນັກສຶກສາ ແລະ ນັກຮຽນເພີ່ມຂຶ້ນ. ສະຖານທີ່ຝຶກອົບຮົມພາກປະຕິບັດນີ້ ຄາດວ່າຈະສຳເລັດ ແລະ ພ້ອມຕ້ອນຮັບນັກສຶກສາການທ່ອງທ່ຽວ ແລະ ການໂຮງແຮມໃນເດືອນຕຸລາ ປີ 2020.